ນິໄສດີ. ຊົ່ວ ນິໄສບໍ່ດີ ເຈົ້າຊູ້ຫຼາຍໃຈ. ນິວເຄຍ ເຂັ້ມແຂງເດີ້ ຄວາມຮັກນະມັນກໍເປັນແບບຊີ້ແຫຼະ ມີຮັກແລ້ວມັນກໍຕ້ອງມີທຸກ ແຕ່ວ່ານິວເຄຍກໍຍັງມີດາດ້າ ແລ້ວກໍຄອບຄົວໃດ໋ ພວກເຮົານະຢູ່ຂ້າງໆນິວເຄຍທຸກສະຖານະການ ບໍ່ໄຫ້ເນາະ. ດາດ້າ. ດຽວນີ້ບໍ່ຮູ້ຈັ່ງໃດ ແຕ່ວ່າຮູ້ສຶກວ່າເຂົາລົມກັນຈັ່ງໃດ ລູກສາວຄືວ່າຮ້ອງໄຫ້ ແບບວ່າລູກສາວເຮົາອົກຫັກບໍ່ ຫຼືວ່າຈັ່ງໃດ? ຜູ້ຊາຍຄືເປັນຈັ່ງຊີ້ຫວາ? ຍາມຮັກນະກໍເອົາໃຈດີທຸກຢ່າງ ບັດຍາມຊິໄປນະ ເຮັດໃສ່ໃຈກັນຂະໜາດເລີຍນະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງນິວເຄຍ ຜູ້ຊາຍນະມີບັກຫຼາຍໆ ເກີດຂຶ້ນປານໜໍ່ໄມ້. ຜູ້ໃດມາກ້າເຮັດໃຫ້ລູກຂ້ອຍເປັນຈັ່ງຊີ້? ບໍ່ຮູ້ເດີ ບໍ່ຮູ້ເດີ. ບອກແລ້ວ ຈັ່ງໃດດາດ້ານະ ຂ້ອຍຢູ່ຂ້າງນິວເຄຍສະເໝີ ພໍ່ແມ່ນຳ ເອົາແກັດ ອາກັບແກ້ວ ລ້ຽງນິວເຄຍມາແຕ່ນ້ອຍໆ ນິວເຄຍລົງນຶກໄປທາງຕອນນິວເຄຍເກີດໃໝ່ໆແລ້ວ ອາແກັດກັບອາກັບແກ້ວລ້ຽງນິວເຄຍແມ່ ລ້ຽງມາຕັ້ງແຕ່ນ້ອຍ ອິນບໍ່ໃຫ້ຕາຍ ອ້າຍບໍ່ໃຫ້ອອກ ບໍ່ຢາກໃຫ້ນິວເຄຍມາເສຍນ້ຳຕາຜູ້ຊາຍ ໃຫ້ນິວເຄຍມາເປັນອີກ ບໍ່ໃຫ້ ບໍ່ໃຫ້ເສຍອ້າຍ. ບໍ່ຕ້ອງເວົ້ານະ ອູ້ ອູ້. ດາດ້າເປັນຫຍັງ? ອີ່ຕົນນິວເຄຍ ບໍ່ຢາກນິວເຄຍເສຍນ້ຳຕາຜູ້ຊາຍ ອີ່ຕົນ. ດຽວໆໆ ອີ່ຕົນນິວເຄຍເຮັດຫຍັງ? ນິວເຄຍອົກຫັກຈາກຜູ້ຊາຍເດ້. ນິວເຄຍອ່ານເລື່ອງນີ້ອີ່ຕົນນາງເອກນະ. ແມ່ນ ອີ່ຕົນນາງເອກ. ຮູ້ບໍ່ດາດ້າ ນາງເອກນັ້ນໂຄດດີເລີຍ ແບບສົມເປັນນາງເອກເລີຍ ພະເອກນັ້ນນິໄສແບບຊົ່ວນະ. ໂອ້ຍເນາະ ແມ່ນອີ່ດຽວແທ້ວ່າເນາະ ອາລົມຫັ້ນນະ. ພໍ່ລະວ່າແມ່ນໃຜ ລູກສາວອົກຫັກ. ແລ້ວມາອິນນຳໜັງນີ້ຫວານີ້? ຕາຍ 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 ຕາຍ. ໂອ້ ໂອ້ ໂອ້. ຄັນແມ່ນເຄຍເຫັນນະ ເຫັນກັບຕາແບບນີ້ນະ ເຄຍຈະຈັບມາຕົບເລີຍ. ໄອ້ດາດ້ານະກໍຕົບແຫຼະ ຍິງຄືມາອິນກັບລະຄອນປານນີ້. ອາຄຳແກ້ວ ເອົາແຄນເບິ່ງແມ້ ນິວເຄຍນະ ເບິ່ງລະຄອນຫຍັງມາອິນເອົາແທ້ເອົາວ່າ ເຂົາເຈົ້າຈະເປັນຫ່ວງເບິດ ເບິ່ງດູນີ້. ແລ້ວວ່າເປັນອີ່ຫຍັງມາ ແມ່ລະຕົກອົກຕົກໃຈນຳນະລູກ. ເລື່ອງໃດ ໄປເບິ່ງເລື່ອງໃດລະບັດນີ້? ນີ້ນະ ເລື່ອງນີ້ນະ ເຮົາອີ່ຕົນນາງເອກນະ ພະເອກນະໂຄດນິໄສບໍ່ດີເລີຍ ຫຼໍ່ລະລ້າ ນິໄສບໍ່ດີ ເຈົ້າຊູ້ຫຼາຍໃຈແບບ. ໂອ້ຍ ພໍ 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 ຈັກຊິເບິ່ງຫຍັງເນາະ ໄປເບິ່ງລາມະກຽນຄືດາດ້ານີ້ ເບິ່ງຫຍັງແລ້ວກໍໂສກເສົ້າເສຍໃຈເລື່ອງຮົກເລື່ອງຮັກ. ແມ່ລະຕົກອົກຕົກໃຈໝົດ ກະດຽວວ່າລູກເປັນອີ່ຫຍັງ ລະມາອິນນຳລະຄອນນຳໜັງນີ້ຫວາບໍ່ລູກ? ແມ່ ເຮົາຊິບໍ່ເອົາແຟນ ເຮົາຢ້ານເຈີແບບນີ້. ແມ່ຍັງອິນຢູ່ ເບິ່ງແມ້ ເອົາແຄນເບິ່ງແມ້. ຫຼືວ່າເຮົາຊິຄົບທອມດີ? ຄົບຜູ້ຍິງ. ໂອ້ຍ ຢ່າເດີລູກ ເຊົາ ອັນນີ້ນະ ຕອນສະໄໝພໍ່ເປັນໜຸ່ມໆນີ້ ພໍ່ກໍແຮ່ງອິນກັບອາລົມຂອງອັນນີ້ໃດ໋. ພໍ່ເບິ່ງໜັງຫຍັງ? ຫ້ວຍ ພໍ່ຫວາ ລະດັບພໍ່ມັນໜັງອັນຊີຣີຮັກນີ້ ພໍ່ບໍ່ມັກປານໃດດອກ ພໍ່ນີ້ມັກເບິ່ງແຕ່ໜັງແອັກຊັນ. ອໍ ແມ່ນອັນໃດ? ບໍ່ແມ່ນເວົ້າຜິດລະບໍ່ເຈົ້າຫັ້ນ ຮະ? ອ້າວ ກໍພໍ່ເວົ້າຜິດບໍ່ຖືກ. ຜ່ານໂຮງຮຽນໃດ? ຜ່ານໂຮງຮຽນໃດມາເຈົ້າ? ໜັງຫຍັງ ເຈົ້າເວົ້າໃໝ່ດູ. ກໍໜັງແອັກຊັນຫັ້ນນາ. ເຂົາເຈົ້າເອີ້ນວ່າໜັງແອັກຊັນ ໜັງແອັກຊັນ. ອ້າວ ບໍ່ແມ່ນ ມັນໃກ້ໆກັນ ອັນດຽວກັນ. ສຽງ ສຽງ ແອັກຊັນ. ວ່າ ໂອ້ ພໍ່ກໍພາສາອັງກິດຄືວ່າໄດ້ 9 ໄດ້ 8 ຕະຫຼອດຢູ່ເດ້ ອອກສຽງບໍ່ຖືກເນາະ. ໂອ້ຍ ພໍແລ້ວ ໂອ້ຍ. ໂອ້ຍ ເຮັດໃຫ້ ບໍ່ຕ້ອງໄປອິນອີ່ຫຍັງກັບຫຼາຍ ກັບໜັງລະຄອນຫຼາຍລູກເອີຍ ອັນນັ້ນກໍຄືລະຄອນ ບໍ່ແມ່ນໂຕຈິງ. ແມ່ ສ່ວນຫຼາຍລະຄອນມັນກໍສະແດງມາຈາກເລື່ອງຈິງ. ໂອ້ຍ ຍັງບໍ່ເຊົາອີກ ພໍລະ ພໍລະ ບໍ່ໃຫ້ເບິ່ງແລ້ວ. ພະເອກຫັ້ນມັນຫຼໍ່ທໍ່ພໍ່ຢູ່ບໍ່? ໂອ້ຍເນາະ. ຂາວສູງ. ວ່າສູງ ນີ້ກໍຫຸ່ນດຽວກັບພໍ່. ແມ່ບອກໂລດວ່າຜູ້ໃດມັນບໍ່ດີຫັ້ນນະ ຜູ້ຊາຍຜູ້ໃດບໍ່ດີຫັ້ນນະ ຢ່າໄປສົນໃຈນຳມັນ ບໍ່ຕ້ອງໄປຮ້ອງໄປໄຫ້ນຳເຂົາ ປ່ອຍມັນໄປໂລດ. ອາຄຳແກ້ວນີ້ກໍອິນຂະໜາດເລີຍເນາະ. ເອົາສ່ຳພໍ່ນີ້ກໍພໍລະເນາະ ເລື່ອງຄວາມຫຼໍ່ຄວາມດີນີ້ເນາະ. ຫຼາຍ ຊິມາຫຼາຍອົກຫຼາຍໃຈ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື ເອົາແຊນດີ ຊວາ. ໃຈເຢັນ ໃຈເຢັນ. ເອົາອີກລະ ເຫັນເທື່ອໃດກໍໜ້າບູດຄືຕູດລີງຢູ່ນີ້ ເປັນໄປຊັ້ນຢູ່ນີ້. ແຮງເຊັງນີ້ນະ. ເລື່ອງ ເອົ້າ ເສົາອາທິດນີ້ເນຍ ບໍ່ຈັກຊິໄປໃສເລີຍ ບໍ່ມີບ່ອນໄປອີກ ບໍ່ຮູ້ຊິໄປໃສ ເຊັງອີກ. ຢູ່ກັບເຕືອຍັງໂສກຍັງເສົ້າເນາະ ກໍແຕ່ວ່າກໍມີແຕ່ມ່ວນກັບມັນຢ່າງດຽວ ບໍ່ຕ້ອງຢ້ານ. ນີ້ ປີ້ໜັງສອງໃບ ນີ້ ຄັນວ່າເຕືອກັບແຊນດີຊິໄປເບິ່ງສອງຄົນ ມັນກໍບໍ່ຄື ດຽວເຂົາເຈົ້າຊິວ່າເຮົາເປັນເກ. ສະນັ້ນກໍເລີຍວ່າຢາກໃຫ້ແຊນດີໄດ້ໄປເບິ່ງກັບນິວເຄລຍ ສົນໃຈບໍ່? ນີ້ ໜັງເລື່ອງຮັກນີ້ມີເຄລຍໃດ໋. ເອົ້າ ໜັງເລື່ອງນີ້ໄດ້ຍິນຂ່າວວ່າມັນເຕັມເບິດແລ້ວບໍ່ແມ່ນຫວາ? ກໍຍ້ອນບໍ່ມີຄົນເບິ່ງນີ້ແຫຼະ ອັນໄດ້ປີ້ນີ້ມາຫັ້ນນະ. ໂອ້ ແທ້ ບໍ່ຢອກ. ໂອ້ຍ ກະຫຼິ້ນເກມຢູ່ໃນເຟສບຸກຫັ້ນເດ ກົດໄລຈົນ ກົດແຊຈົນເມື່ອຍມືນະ. ໂອ້ ກວ່າຊິໄດ້ມານີ້ ມັນເປັນຮ້ອຍພຸ້ນຫວາ? ສົນໃຈບໍ່ລະ? ກະສົນໃຈຢູ່ ເດ້. ດຽວ ຫຶ? ນິວເຄລຍເປັນດາລາດັງໃດ໋ ແລ້ວເຂົາຊິໄປເບິ່ງນຳເຮົາຊັ້ນບໍ່? ໂຕຄິດດີໆ. ໄປເບິ່ງຕົວະ ຄັນວ່າເອື້ອຍຄົນນີ້ເວົ້າຫັ້ນນະ ເວົ້າເລື່ອງນິວເຄລຍມັນເລີຍເຮັດຍອກເຮັດຍິ້ມໜ້າອົກໜ້າບານຂຶ້ນເລີຍເນາະ. ເອີຍ ມັນມີວິທີ ເຊື່ອໃຈໂລດ. ແລ້ວໂຕມີແຜນຫຍັງ? ບໍ່ຕ້ອງຖາມເຖິງເລື່ອງແຜນເນາະ ຮອດມື້ຮອດຍາມມັນຫາກໄດ້ໄປເອງ. ແຕ່ວ່າຄ່າປັອບຄອນນີ້ ແຊນດີຕ້ອງໄດ້ຊື້ເອງນະ ເອື້ອຍບໍ່ມີເງິນຊື້ໃຫ້ໃດ໋. ໂອ້ຍ ປັອບຄອນຊື່ໆນະ ຂາຍເຮືອນນີ້ຊື້ເລີຍກໍໄດ້ ຊິເປັນຫຍັງເກາະ? ເວົ້າໃຫຍ່ເນາະ ໂອ້ ກັບແຊກັບສາວນີ້ ເພື່ອຄວາມຮັກເວີຍ. ເອີ ເພື່ອຄວາມຮັກ ແຕ່ໂຕບໍ່ຮັກເຮົາແດ່ບໍ? ຄັນໂຕຂາຍເຮືອນແລ້ວເຮົາຊິໄປຢູ່ໃສ? ເຮົາກໍໄປເຊົ່າອາພາດເມັນຢູ່ ແລ້ວໂຕກໍໄປຢູ່ນຳເຮົາ. ໂອ້ ລູກຄົນລວຍເນາະ ບໍ່ຢາກຫຼິ້ນນຳປານໃດໃດ໋. ໂອ້ ຊິຍາກຫຍັງ? ໂອ້ຍ ເພື່ອຄວາມຮັກເວີຍ. ເຮັດໜ້າຍິ້ມໜ້າບານ ກີ້ນີ້ຍັງເຮັດໜ້າບູດຄືໂຕດລີງຢູ່ເນາະ. ດຽວ ແລ້ວແຜນນີ້ ບອກແດ່ກໍບໍ່ໄດ້ຫວາ? ແຜນນະ ບອກບໍ່ໄດ້ເວີຍ ຮອດມື້ຮູ້ເອງ. ໂອ້ຍເນາະ ຂີ້ຝຸ່ນນີ້ກໍຈະແມ່ນຫຼາຍເນາະ ຂະໜາດປາດຕະຫຼອດເດ້ນີ້ນະ. ແລ້ວແບບໃຜມາຮ້ານເຮົາກໍເສີແຕ່ເກີບເຂົ້າມາເນາະ ບອກວ່າຢູ່ຊື່ໆ ຢູ່ຊື່ໆ ປົດແມ່ເຈົ້າຂອງຮ້ານຍັງປົດ ເວົ້າຈັກເທື່ອແລ້ວກໍຍັງບໍ່ຟັງ. ເວົ້າມາລະເມື່ອຍ ເທັກ. ຮັລໂຫຼ ອາໄລເອື້ອຍ? ເອີ ມີຫຍັງໃຫ້ຊ່ອຍ? ເວົ້າມາ ເວົ້າມາໂລດ. ເອີ ຊ່ອຍໄດ້ຢູ່ນາ. ທາງໂຄ້ງ ອຸ້ຍ ທາງໂຄ້ງມັນຊິດີຫວາ? ຈັກຂຸມ ຈັກຫີນ ແຫ່ອີ່ຫຍັງ ອຸ້ຍ ຢ້ານແຫກໂຄ້ງນະ. ບັດອີ່ຫຍັງ? ບັດຜ້າປົງຜ້າປ່າບໍ່ຕ້ອງເອົາມາເດີ ບັດດົກບັດດອງບໍ່ຕ້ອງເອົາມາ ບໍ່ມີເງິນ ຊ່ວງນີ້ເສດຖະກິດບໍ່ດີ. ອູ້ຍ ແຂກບັກຫຼາຍໆນະ ແຂກເຕັມຮ້ານເລີຍ. ເອີ ຊ່ວຍກໍໄດ້ຊັ້ນນະ. ເອີ ກໍຂຽວມາໄດ້ແມ່ ຟ້າວມາ ຫິມມາ ຫິມມາ ເອີ. ໃຜໂທມາ? ບໍ່ມີໃຜໂທມາດອກ ກໍຜູ້ບ່າວແຖວນີ້ແຫຼະ. ແລ້ວໃຜລະ ຜູ້ບ່າວແຖວນີ້? ເອີ ເຈົ້າບໍ່ຕ້ອງຮູ້ດອກ. ເອົ້າ ກໍຢາກຮູ້ຈຶ່ງຖາມນີ້ນະ ແມ່ນໃຜ? ເອີ ດຽວເຈົ້າກໍຮູ້ ຜູ້ບ່າວແຖວນີ້ແຫຼະ. ອຸ້ຍ ແມ່ນຫຍັງ ມີຮອດທາງຄອກທາງໂຄ້ງ ມີຮອດຫີນຫອງຫີນແຫ່ ນັດກັນໄປຊິເດີ. ໂອ້ຍ ໄວລຸ້ນລົມກັນ ເຈົ້າຊິໄປຮູ້ ຊຸມຜູ້ເຖົ້າບໍ່ຕ້ອງຢາກຮູ້ດອກ. ເອີ ກໍຍ້ອນຢາກຮູ້ແຫຼະຈຶ່ງຖາມນະ. ແລະຫຍັງ ມີຮອດບັດດອງ ມີຮອດບັດເຮັດບອກເຮັດບຸນ ບໍ່ໄດ້ຊິມີເງິນເດີ ໃນໄລຍະນີ້ຊິເອົາບັດມາໃຫ້ນະ. ເລື່ອງເດີ ສີ່ຫ້າຊອງນີ້ກໍຍັງບໍ່ໄດ້ສົ່ງຈັກຊອງປານນີ້. ບໍ່ມີຫຍັງດອກ ເຈົ້າບໍ່ຕ້ອງຮູ້. ຄື ຊິເວົ້າບໍ່? ຊິເວົ້າບໍ່? ບໍ່. ຊິບອກບໍ່? ບໍ່ຮູ້. ເອົາຈັ່ງຊີ້ຊະນະ ບໍ່ເປັນຫຍັງ ບໍ່ບອກກໍບໍ່ຕ້ອງບອກເດີ. ໂດຍ. ເງິນເດືອນນີ້ກໍບໍ່ຕ້ອງເອົາ. ເອົາ ເອີ ເອື້ອຍ ເອື້ອຍໂທມາໃຫ້ສົ່ງ ດຽວກໍ ເອື້ອຍເດ້ ໄລຍະນີ້ໂທຫາກັນຕະຫຼອດເດີ ພາກັນວາງແຜນຫຍັງອີກລະ? ບໍ່ໄດ້ວາງແຜນ. ຄັນສຽງສູງຊີ້ ຍາມໃດນີ້ມີເລື່ອງຕະຫຼອດ. ມີແຜນຫຍັງ? ເອີ ດຽວມັນມາ ດຽວມັນກໍມາ ດຽວເຈົ້າກໍຮູ້. ໂອ້ຍ ຄືຫຼາຍເຈ້. ເອີ ດຽວເຈົ້າກໍຮູ້ນະ ສະວົນຫຼາຍ ດຽວກໍເຖົ້າ. ຄື ຄິດຫຍັງຫຼາຍ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕາ ນິວ ວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ຈຸງຈິງ ປານເດີເອື້ອຍຊິມາເກາະ. ໂອ້ຍ ຈະຊິມາຄອງອີ່ຫຍັງກັບເຈົ້າ? ເອົ້າ ເຈ້ກໍຢາກຮູ້ວ່າເຂົາເຈົ້າມີແຜນຫຍັງ. ໂອ້ຍ ມີແຜນຫຍັງກະຢ່າ ກະເຈົ້າ ເຈົ້າຊິມາຢາກຮູ້ຫຍັງ ບໍ່ແມ່ນເລື່ອງຂອງເຈົ້າ. ເອົ້າ ຄັນມາຮ້ານເຮົາກໍແປວ່າມີເລື່ອງຢາກໃຫ້ເຮົາຮູ້ຕົວະເບາະ. ໂອ້ຍ ເນາະ ຊິໄປວົນຫຍັງກໍ ສອນຮູ້ສອນເຫັນຫຍັງລະເຈ້ ມິດຫູປາກໄປ. ເອົ້າ ເຈ້ກໍຢາກຮູ້ເດ້ຊັ້ນນະ ດົນໆເຂົາເຈົ້າໄດ້ມາເທື່ອໜຶ່ງ. ເດ ເຂົາກໍມາຊັ້ນນະ. ໂອ້ເດ ສັນດີ ບໍ່ເຫັນ ມາ ມານັ່ງເຈ້ນີ້ມາ ນັ່ງ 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 ນັ່ງ. ໂອ້ຍ ບໍ່ເຫັນຕັ້ງດົນຕັ້ງນານເນາະ ບໍ່ມາຫຼິ້ນນຳເຈ້ແດ່. ຈຸງຈິງ ຕາມແຜນນະ ມາ ຊິໄດ້ສັ່ງໄດ້ຈັກຊິແຫຼະ ຕາມຈຳນວນເລີຍ. ເປັນແນວໃດເກາະກີ້ນີ້ ໂທຫາລະຄືວ່າຄາແຂກຫຼາຍເອົາແທ້ເອົາວ່າ. ເຂົາເຈົ້າເມືອມື້ກີ້ເດ ເຈ້ບັກເມື່ອຍໆ ປວດແຂ້ງປວດຂາເບິດຫັ້ນ. ເມືອຕອນໃດຄືວ່າບໍ່ເຫັນຍ່າງສວນກັນເລີຍ? ຍ່າງໄປມື້ກີ້ນີ້ເດ ເຫັນແຕ່ໝາສວນໄປກີ້ນີ້. ເບິ່ງດູແມ່ນອັນເດີນີ້ນະ. ເອົ້າ ປີ້ຮູບເງົາ ຮັ່ງນີ້ມີເຄລຍ. ອຸ້ຍ ເຈ້ຢາກເບິ່ງພໍດີເລີຍ. ຕາຍຫ່າ. ເອີຍ ແສນດີ ຂອບໃຈຫຼາຍໆເດີ. ຢາກເບິ່ງຮູບເງົາກັບເຈ້ກໍບໍ່ບອກດີໆເນາະ ທຳທ່າມີລັບລົມຄົມໃນ. ໂอ๊ຍ ເຈ້ຢາກເບິ່ງພໍດີ ເປັນແບບຮູບເງົາກ່ຽວກັບເລື່ອງຄວາມຮັກຈັ່ງຊີ້ນະ. ເຈ້ ເຈາະເລີຍ. ຂອບໃຈຫຼາຍໆເດີ ທັງເອື້ອຍ ແລະກໍທັງແສນດີເລີຍ. ໄປເບິ່ງກັບເຈ້ນຳ ຮອງ ນິວເຄລຍນະ ບໍ່ຫຶງ. ເຈີດີ ເຈີດີຂະໜາດເລີຍ. ເຈ້ ມັກ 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 ນີ້ເລີຍ ແມ່. ເຈ້ຄືຊິຄາວຽກຕິເບາະ? ມັກ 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 ອັນນີ້ນະ. ຂອບໃຈຫຼາຍໆເດີ. ສຳພໍແຫຼະ ທຳທ່າໂທຫາກັນ ຖາມຈຸງຈິງນະ ຈຸງຈິງກໍບໍ່ບອກວ່າເອື້ອຍນະມີວຽກຫຍັງ ມີແຕ່ວ່າເອື້ອຍຊິມາ ເອື້ອຍຊິມາ ວ່າມີແຜນຫຍັງກໍບໍ່ບອກ. ທີ່ແທ້ຢາກເຊີໄພເຈ້ນີ້ ເອົາແບບອີຮູບເງົາມາໃຫ້ນີ້ຫວາເນາະ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ເຈ້ບໍ່ວ່າງຕິ ແຂກບັກຫຼາຍໆ. ບໍ່ວ່າງຈັ່ງໃດ ແຂກຫຼາຍຈັ່ງໃດ ຈຸງຈິງກໍຢູ່ຮ້ານເດ້ ເຈ້ກໍໄປໄດ້ເນາະ ຊັ້ນ. ເຮົາຄິດວ່າອັນ ແລ້ວຊະ ຈົບລົງໄປແລ້ວ. ເຮົາລະຄິດວ່າໃຊ້ນິວເຄລຍກັບແສນດີໄດ້ໄປເບິ່ງໜັງກັນສອງຄົນ ແຕ່ສຸດທ້າຍ ນີ້ ແຕ່ວັນພຸດນີ້ແຫຼະ. ຫັ້ນແຫຼະ ບໍ່ເຊື່ອງ່າຍນະ ໄປຈັບ ໄປຈັບຢູ່ຫັ້ນ ລາວກໍຍາດເອົາ ແຕ່ກໍຮູ້ນິໄສລາວຢູ່ ຈັບມືບັກໄວໆ. ໂອ້ ລືມວ່າລາວຊົ່ວ. ເຮົາຊິເຮັດຈັ່ງໃດບັດນີ້? ກະອົດໄປເບິ່ງນຳລາວຊະກ່ອນ ຮອບ ອັນຮອບນີ້ນະ. ແລ້ວຄືຄິດແຜນໃໝ່. ເຮົາຊື້ປີ້ໃໝ່ໄດ້ຫວາ? ມັນຮອບສຸດທ້າຍແລ້ວ. ພາກັນຊຸບຊິບອັນດຽວກັນ. ກະຊິວ່າ ໃຫ້ໂຊກດີເດີ ພວກເຈົ້າໄປເບິ່ງສອງຄົນຫັ້ນນະ ເບິ່ງມ່ວນໆ. ຫັ້ນແຫຼະ ໝູ່ເຈ້ຫຼາຍຄົນໄປເບິ່ງກໍມ່ວນແຮງ ຮູບເງົາເລື່ອງເນີ້ຍ ຮັ່ງນີ້ມີເຄລຍເນີ້ຍ ເຈ້ກໍເລີຍຢາກໄປ. ແສນດີກໍຮູ້ເຈີເຈ້ແທ້ວ່າເນາະ ພວກໂຕນະ ຂອບໃຈພວກໂຕຫຼາຍໆເດີ ຂະໜາດຍັງບໍ່ແມ່ນວັນເກີດເຈ້ເດ້ນີ້ ວ່າ ກໍແບບໃຫ້ຂອງຂວັນລະ ຂອບໃຈເດີ. ໂອ້ຍ ມັກແຮງ. ມັກແຮງ. ເຈ້ຊິແມ່ນຢາກໃຫ້ຮອດມື້ແບບເບິ່ງຮູບເງົາໄວໆ ແບບຕື່ນເຕັ້ນ ບໍ່ໄດ້ເບິ່ງດົນໆລະ. ເຮົາໄປຮູບເງົານີ້ ເຮົາຕ້ອງເຮັດໂຕຈັ່ງໃດດີວະ? ຕ້ອງນຸ່ງເຄື່ອງຈັ່ງໃດນໍ? ອ້າວ ສະບາຍດີເອື້ອຍມິນິ. ສະບາຍດີນ້ອງນິວເຄລຍ. ບໍ່ເຫັນດົນງາມຂຶ້ນເກົ່າເດ້ນີ້. ອ້າ ຈຸແມ່ນປາກຫວານ ດຶງເອື້ອຍໄດ້ດູດີນະ ເອື້ອຍຊິລອຍແລ້ວ. ງາມແທ້. ຂອບໃຈ. ມື້ນີ້ເອື້ອຍເອົາບົດລະຄອນມາໃຫ້ ເປັນລະຄອນ MV ເພງໃໝ່ເອື້ອຍທີ່ວ່າກຳລັງຈະປ່ອຍນີ້. ອໍ. ແຕ່ວ່າພະເອກຫັ້ນຍັງບໍ່ທັນໄດ້ເທື່ອເນາະ ຖ້າວ່າເອື້ອຍໄດ້ ເອື້ອຍກໍຊິແຈ້ງນ້ອງອີກເທື່ອໜຶ່ງວ່າຊິເປັນຜູ້ໃດ. ໂດຍ. ໂດຍ ອັນນີ້ເປັນລະຄອນທີ່ເອື້ອຍຕຽມມາໃຫ້. ໂອເຄ ຂອບໃຈ. ໂດຍ ແລ້ວສະຖານທີ່ທີ່ເອື້ອຍໃຫ້ນ້ອງເບິ່ງໃຫ້ເປັນຈັ່ງໃດ? ອໍ ສະຖານທີ່. ໂດຍ. ນີ້ ນ້ອງໄປຊອກມາແລ້ວ ຄິດວ່າເອື້ອຍຕ້ອງມັກແນ່ນອນ. ນີ້ ນ້ອງຄິດວ່າສະຖານທີ່ບ່ອນນີ້ເໝາະແກ່ການຖ່າຍ MV ຂອງເພງເອື້ອຍ Mini Angel ທີ່ສຸດເລີຍ. ເພາະວ່າເອື້ອຍກໍມັກແບບນີ້ຢູ່ແລ້ວ ເປັນທຳມະຊາດ ເພາະວ່າປົກກະຕິເອື້ອຍເປັນຄົນມັກທຳມະຊາດ MV ທຸກເພງນີ້ຈະເປັນທຳມະຊາດໝົດເລີຍ. ອັນທີ່ນ້ອງເລືອກມານີ້ ຖືກໃຈເອື້ອຍຂະໜາດເລີຍນີ້ ມຸມນີ້ ໂອ້ຍ ບໍ່ເຫັນວ່າ ດີໃຈທີ່ເລືອກຖືກ. ໂອ້ Mini Angel ບໍ? ໂດຍ. ໂອ້ ບໍ່ຢາກເຊື່ອສາຍຕາເລີຍ ເບິ່ງຕົວຈິງຫັ້ນນະ ໃນໂທລະພາບຫຍັງຫັ້ນເນາະ ຄືວ່າໂຕຢາກໃຫຍ່ກວ່ານີ້ ບັດມາເບິ່ງທາງນອກ ໂອ້ ຫຸ່ນ ເຂົາເອີ້ນວ່າ ແອວກິວແມງຂີ້ໜູເຫຼືອເກີນ. ໂດຍ ຂອບໃຈຫຼາຍ. ແມ່ນບໍ່? ບໍ່ແມ່ນພໍ່ຫຼົງຄົນຕິບໍ? ລູກນິວເຄລຍ ອ້າຍຊິຫຼົງຈັ່ງໃດ? ໂອ້ຍ ພໍ່ຊິຫຼົງຈັ່ງໃດ? ພໍ່ນີ້ເປັນຄົນເອົາຮູບ Mini Angel ນະ ໄປຕິດໃສ່ຝາ ໃສ່ໂທລະທັດ ຕູ້ເຢັນ ເປັນພໍ່ເອງນີ້ແຫຼະໄປຕິດຫັ້ນນະ. ເຈົ້າ ໂດຍເອື້ອຍນີ້ ອັນນີ້ພໍ່ເຄຍເດີ ພໍ່ເຄນ. ອໍ ສະບາຍດີພໍ່. ສະບາຍດີ. ພໍ່ນີ້. ໂດຍ. ປ້າ ບໍ່ຄິດວ່າແມ່ນພໍ່ ຄິດວ່າແມ່ນອ້າຍ ໜຸ່ມຢູ່. ຫຼາຍຄົນກໍວ່າຈັ່ງຊັ້ນ. ໂດຍ ພໍ່ມີເຄັດລັບຫຍັງບອກມິນິແດ່ເດີ. ກໍບໍ່ມີຫຍັງຫຼາຍດອກ ກໍເຮັດໃຫ້ໂຕລ່າເລີງສົດຊື່ນຫັ້ນນະ ແລ້ວກໍເປັນຄົນມີອາລົມ ມີໃນດົນຕີເນາະ ດົນຕີນີ້ຄົນມີອາລົມ ເອີ້ນວ່າຄົນດວງໃຈມີດົນຕີຫັ້ນນະ ແລ້ວກໍສາຍຕາກໍຢາກຊອກແຊກໜ້ອຍໜຶ່ງ ຄ່ອນຂ້າງວ່າຊອກແນມຫາແຊະໆສາວໆ ເບິ່ງເຖົ້າແຕ່ອາຍຸ ແຕ່ວ່າແອວຍັງເຊັກຊີຢູ່ໃດ໋. ໂດຍ ມິນິເຂົ້າໃຈ. ອ້າວ ວ່າ ເອົາ ສະຫຼຸບ ຖ່າຍອັນຮູບມິນິກັບໃຫ້ອ້າຍກັບ ອ້າວ ໂອ້ ອ້າຍ ໂດຍ ອ້າຍ ໂດຍ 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 ອ້າວ ມິນິມາຖ່າຍຮູບກັບອ້າຍ ນ້ອງນິວເຄຍມາຖ່າຍນຳກັນບໍ? ອຸ້ຍ ເອົາເລີຍ ບາງເທື່ອອ້າຍເພິ່ນຢາກຖ່າຍເຊລຟີນຳ. ເອົາ ກ້ອງໜ້າກ້ອງຫຼັງ? ເອົາກ້ອງຫຼັງຊະລູກ. ເບິ່ງເປັນຈັ່ງໃດ? ຍິ້ມເດີ ໜຶ່ງ ສອງ ສາມ ປ່ຽນທ່າ ພໍ່ ປ່ຽນທ່າ ໜຶ່ງ ສອງ ສາມ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣລອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ Whitening Fresh Sakura ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕາ ນິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ບໍ່ໜ້າເຊື່ອເລີຍ ງາມກວ່າໃນຮູບຫຼາຍເທົ່າ. ແອວ ໂອ້ຍ ສວດຊົງບໍ່ທຳມະດາ. ຊິບອກອີ່ແມ່ກ່ອນ. ພໍ່ກໍເວົ້າໄປຊື່ນີ້ແຫຼະລູກເອີຍ. ຈັ່ງຊີ້ ນິວເຄລຍ ໃສ່ອັນໂຕຮູບທີ່ວ່າຖ່າຍກັບອັນມິນິເອນເຈີນະ ສົ່ງໃຫ້ພໍ່ໄດ້ແມ້. ໂດຍ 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 ສົ່ງໃຫ້. ນີ້ ບັກຫຼາຍຮູບເລີຍ ໃຫ້ພໍ່ໄປເລືອກເອົາເລີຍເດີ. ໃສ່ເບິ່ງເດີ. ເດ້ ເຫັນບໍ່ ໂອ້ ເຫັນບໍ່ ພໍ່ນີ້ຍັງໜຸ່ມຍັງແໜ້ນຢູ່ນະ ໜ້າຕາກໍຍັງຄືເກົ່າ. ໂອ້ຍ ສ່ວນເປັນບ່າວຊິສ່ຳໃດເນາະ. ໂອ້ຍ ຢູ່ໃສ ຢູ່ໃສ ດາລາມາຮ້ານເຮົາຫັ້ນນະ ລູກຢູ່ໃສ? ແມ່ໄດ້ຍິນດາດາເວົ້າວ່າດາລາມາຮ້ານເຮົານີ້ນະ. ໂອ້ຍ ອອກໄປຫວ່າງກີ້ນີ້ແມ່ມັນ. ໂອ້ຍ ເສຍດາຍເດ້ເນາະ ບໍ່ໄດ້ຖ່າຍຮູບນຳຊ້ຳ. ດາດາວ່າດາລາມາຮ້ານເຮົາ ແມ່ໄດ້ຍິນແມ່ກໍຟ້າວແລ່ນອອກມາ. ແມ່ນ ເບິ່ງອາຄຳແກ້ວນະ ໄປສີດນ້ຳຫອມມາເຕັມໂຕລະ ຟ້າວມາຫາດາລາວ່າຊັ້ນ ມາຫາມິນິເອນເຈີ. ວ່ານ້ອງເຮງລະເນາະ ມີດາລາເຂົ້າມາເນາະ. ໃສ່ເບິ່ງມີຮູບບໍ່? ຂໍເບິ່ງຮູບດູພໍ່. ແມ່ມັນເບິ່ງດູນີ້ນະ. ເສຍດາຍນະ ແມ່ລະມາຊ້າໂພດ. ໂອ້ຍ ຜູ້ງາມເນາະ. ໂອ້ ເສຍດາຍບໍ່ໄດ້ຖ່າຍນຳລາວເດ້ ມາຊ້າ. ເຈົ້າຂຶ້ນຢືນໃກ້ກັນແທ້ນີ້ຫະ? ອັນນີ້ກະ ຖ່າຍຮູບ ຢືນຫ່າງໆກັນແດ່. ເຈົ້ານີ້ ການຖ່າຍຮູບແມ່ມັນຢ່າສຸຈິງຈັງຫຼາຍກັບຮູບຫັ້ນນະ. ຍ້ອນເຈົ້າຄິດຫັ້ນແຫຼະ ສະໝອງເຈົ້ານະຄິດ ເຫັນຜູ້ງາມແລ້ວບໍ່ໄດ້ ຢາກແມະຢາກແອະເຂົາໂລດເຈົ້າຫັ້ນ. ໂອ້ຍ ຊິແມ່ນເວົ້າຖືກເນາະ. ອາຄຳແກ້ວກໍໄດ້. ຜູ້ງາມແທ້ໆເນາະລາວນີ້ເນາະ. ແຕ່ວ່າເຈົ້ານີ້ເອົາແທ້ເອົາວ່າເດີກັບດາລານີ້ເດີ. ອັນແມະເຂົານີ້ນະ ຄືວ່າເອົາແທ້ເອົາວ່າ ເອົາວ່າແທ້. ລູກສາວເຮົານີ້ກໍເປັນດາລາຄົນໜຶ່ງ ໃຫ້ຄວາມສຳຄັນກັບລູກສາວເຮົາແດ່. ແມ່ນ. ເປັນຫຍັງຄືບໍ່ຢາກຖ່າຍຮູບກັບລູກສາວເຮົາ? ອາຄຳແກ້ວເວົ້າຖືກ ນີ້ນະດາລາ ສ່ວນດາດ້າກໍຜູ້ຈັດການດາລາ. ອັນຈັ່ງຊີ້ ເອົາ ສູ່ຟັງ ອັນນີ້ເຮົາກໍຢູ່ໃນຄອບຄົວ ເຫັນໜ້າກັນຊຸມື້ຈັ່ງຊີ້ເດ້ ຖ່າຍຮູບນຳກັນມາບໍ່ຈັກເທົ່າໃດເທື່ອລະເນາະ. ບໍ່ ແຕ່ວ່າເຈົ້າຕັ້ງພິລຶກ ເຫັນຄົນອື່ນແດ່ບໍ່ໄດ້. ລູກຕົວເອງກໍເປັນດາລາ ກໍຕ້ອງໃຫ້ຄວາມສຳຄັນ ກະຕືລືລົ້ນກັບລູກສາວເຮົາແດ່. ດາລາ. ໂອ້ ຈັ່ງໃດກະຈັ່ງໃດລະ ໃນເມື່ອອັນນີ້ກະດາລາ ຜູ້ຈັດການດາລາກໍດີ ແມ່ດາລາ ພໍ່ດາລາ. ອຸ້ຍ ເຮົາກໍມາຖ່າຍຮູບຄອບຄົວເລີຍຊະແມ່ ບັດນີ້ນະ. ເອົານີ້ ເອົາກ້ອງ ໂທລະສັບ ເປີດໂທລະສັບ ເອົາແຄນຖ່າຍ ຖ່າຍ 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 ຖ່າຍ. ເອົາ ຊິໄດ້ໄປໂຊຄົນອື່ນນະ ພວກເຮົາກໍເປັນດາລາຄືກັນ. ອຸ້ຍ ໜ້າໃຫຍ່ນະ ກັບເຂົາ. ເອີ ມາ ໜ້າໃຫຍ່ນະ. ດຽວຜູ້ຈັດການດາລາຊິຈັດການໃຫ້. ມາ ມາ ມາ. ໂອ້ ຄັກຂະໜາດກ້ອງເອົາແຄນ. ອ້າວ ອັນນີ້ເດີ ອັນທາງຫຼັງ ເອົາແຄນເຂົ້າມາເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ໂຫ ມີຮູບລົງເຟສບຸກໄປຊີ້ລະບັດນີ້ນະ. ເບິ່ງແດ່ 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 ມັນເປັນຈັ່ງໃດ? ຂ້ອຍກໍບໍ່ທຳມະດາເດ້ ຖ່າຍຮູບອອກມາ. ເດີນເບິ່ງ ເດີນເບິ່ງ. ງາມຢູ່ເດ້ ເຖົ້າປານໃດ ງາມຢູ່ເດ້. ຊັ້ນລະບໍ? ຕອນເປັນສາວຊິຊ່ຳໃດນໍ? ງາມກວ່ານີ້ລູກ ຊັ້ນພໍ່ເຈົ້າຊິມາເບິ່ງແມ່ລະ. ນັ້ນ ໃບໃດກໍພໍແລ້ວນັ້ນ. ເລື່ອນໄປເລື້ອຍ. ແມ່ນຫຍັງລະນີ້? ຮູບອີ່ຫຍັງລະນີ້? ໄປຢູ່ບ່ອນໃດ ບ່ອນຢືນມືດໆນີ້ຫະ? ອັນນີ້ເຂົາເຮັດສົມໂພດພະພໍ່ເຂົາຫັ້ນນະ ເຂົາເຊີນພໍ່ໄປເປັນອັນນ່າ ນັ້ນເດ້ ແມ່ກໍຮູ້ຕົວະ. ສົມໂພດພະຢູ່ໃສນີ້? ຈັບໄມນີ້ ກອດຜູ້ສາວພ້ອມນີ້ນະ ເຮີ ບໍ່ ຈະເບິ່ງດູນີ້ ຈະໄປເຮັດຫຍັງມາ? ເຈົ້າຢູ່ໃສດຽວນີ້? ບອກມາດຽວນີ້ເລີຍ ເຈົ້າ. ຢຸດ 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 ເບິ່ງດີໆ. ມານີ້ລູກ ລູກ ມັນບໍ່ແມ່ນແມ່ຕ້ອງເວົ້າໄດ້ນີ້ໄດ໋. ຢຸດ ຢຸດ ເຈົ້າເບິ່ງດີໆ ເຫັນບໍ່ນີ້ນະ? ຍາມເບິ່ງນີ້ແມ່ ຍາມວຽກຍາມງານ ຍາມສົມໂພດພະພໍ່ນີ້ ເຫັນບໍ່? ເບິ່ງຄັກໆ ເບິ່ງ ເບິ່ງຄັກໆ. ໂອ້ຍ ກູຊິຢູ່ເຮັດຫຍັງ ກູໄປລະແມ່. ເຈົ້າຊິໄປໃສອີ່ຕາເຖົ້າ? ບໍ່ແມ່ນແມ່ຕັ້ງຮ້າຍເດ້ລູກ ບໍ່ແມ່ນແມ່ຕັ້ງຢາກຮ້າຍພໍ່ເຈົ້າໄດ໋ ຕັ້ງໂພດຕັ້ງເຫຼືອໄດ໋ນີ້ນະ. ເຈົ້າເບິ່ງດູນີ້ແມ່ນບໍ່ນີ້? ມັນຢູ່ວັດຢູ່ໃສນີ້ນະ? ມັນເປັນມືດໆທິມໆຢູ່ນີ້. ແມ່ໃຈເຢັນ ນ້ອງຮັກຕິບໍ? ຈັບໄມ ຈັບໄມລູກ ກອດຄໍກັນອີກນີ້ນະ. ເບິ່ງດູນີ້ ມາເບິ່ງຊ່ອຍແມ່ດູນີ້. ຢ່າມັນ ຢ່າມັນ ເອົາຄຳແກ້ວເໜືອລູກອອກ. ເຜີໄດ້ໜ້ອຍໜຶ່ງບໍ່ໄດ້ນະ ພໍ່ເຈົ້ານີ້ນະ. ບໍ່ແມ່ນແມ່ຢາກຮ້າຍເດ້ລູກ ບໍ່ແມ່ນແມ່ຢາກຮ້າຍ ຕັ້ງໂພດ ຕ້ອງໄດ້ຂົ່ມໄວ້ ເຖົ້ານີ້ນະ. ຊີ້ແຫຼະ ແກ້ວກໍໄດ້ ໄປໄວໆນະ. ໂອ້ ມາຍກອດ ສະບາຍດີເອື້ອຍ. ໂດຍ ສະບາຍດີ. ເອື້ອຍມີເອນເຈີແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ມາຍກອດ ໂຕເປັນໆເລີຍ ດິບໆເລີຍນີ້ ຍັງບໍ່ຕາຍດີນະ. ໂອ້ຍ ເລີດ. ນ້ອງພໍຈະຮູ້ຜູ້ຊາຍທີ່ມີໜ້າຕາດີໆບໍ່? ເອື້ອຍຕ້ອງການໄປຖ່າຍ MV ເພງ ພະເອກ ພະເອກ. ຖ່າຍ MV? ແມ່ນ. ເອື້ອຍຕ້ອງການແບບວ່າ ຂາວໆ ສູງໆ ສູງ ໆ ຕາຕີບ ໆ ຕາຕີບໆ ອ່າຮະ ມາດແມນ ແຮນຊຳ ຫຍັງປະມານນີ້ແຫຼະ ຜູ້ຊາຍບຸກລິກປະມານນີ້. ເລີດ. ເຕື່ອຍ. ເປັນຫຍັງ? ເຮົາບໍ່ໄປດອກ ເຮົາຄືຊິເຮັດບໍ່ໄດ້ອີ່ຫຼີ.